ຄືອັນນີ້ໃຄມາຖາມກຸນໃນຕໍ່ໆວ່າ ມື້ວານນີ້ເນາະ ງວດວັນທີ 23 ເດືອນ 4 ປີ 2026 ນີ້ ກໍຄືມີນ້ອງຊາຍຂ້ອຍຖືກເລກ 400 ລ້ານ ເລກຫົກໂຕ ຖືກ 1000 ກີບ ແລ້ວບັດນີ້ນະ ມັນລະເຮັດໃບບິນເສຍ ແຕ່ວ່າເຮົາຫັ້ນນະໄດ້ຖ່າຍຮູບໃບບິນຫັ້ນໄວ້. ກໍລະນີນີ້ນີ້ ເຮົາສາມາດເອົາໃບບິນຫັ້ນໄປເອົາເງິນໄດ້ບໍ່? ແຕ່ວ່າທາງທະນາຄານເຂົາແຈ້ງມາວ່າ ຄັນວ່າເຮົາບໍ່ມີໃບບິນຫວຍຫັ້ນນະໄປຢັ້ງຢືນນະ ເຂົາຈະບໍ່ໃຫ້ເງິນ. ເປັນຈັ່ງນີ້ ຄັນເປັນຈັ່ງນີ້ນີ້ ເຮົາເຮັດຈັ່ງໃດໄດ້ແດ່? ເພາະວ່າເຮົາກໍມີໃບບິນທີ່ຖ່າຍຮູບເລກຕົວຖືກຫັ້ນໄວ້ ແຕ່ວ່າເຂົາວ່າຄັນວ່າບໍ່ມີໃບບິນໄປຢັ້ງຢືນນະ ເຂົາຊິບໍ່ໃຫ້ເງິນ. ດຽວນີ້ກໍຍັງເຈັບຫົວຢູ່ ເຮັດຈັ່ງໃດ?